ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທັງພາຍໃນ ແລະກະຕ່າງປະເທດເນາະ. ມື້ນີ້ຢູ່ເຮືອນຢູ່ຊານພີ່ນ້ອງເອີຍ ບໍ່ໄດ້ອອກໄປທາງໃດພີ່ນ້ອງ. ຝົນຕົກແຕ່ມື້ຄືນນີ້ຮອດເຊົ້າເດ້ພີ່ນ້ອງເອີຍ ສອດແຈ້ງນະ ຫາກະຢຸດຕົກເມື່ອຕະກີ້ນີ້ເນາະ ແຕ່ວ່າມັນກະຍັງຊິຕົກຕໍ່ເລື້ອຍໆ ພີ່ນ້ອງເອີຍ. ໂອ້ ທາງລາວນະ ມີການແຈ້ງເຕືອນເນາະ ທາງອັດຕະປືເຮົາ ທາງພາກໃຕ້ສຸດເນາະ ມີການແຈ້ງເຕືອນແລ້ວພີ່ນ້ອງເອີຍ ເປັນຕາຢ້ານອີ່ຫຼີເນາະ. ເພາະວ່າໃນຂ່າວເຂົາເຈົ້າລົງໄວ້ນະເນາະ ທາງໂຊຊຽວ ທາງເຟສບຸກນະ ແຊກັນສະໜັ່ນຢູ່ວ່າມີການຊິປ່ອຍເຂື່ອນເນາະ ມີການຊິປ່ອຍນ້ຳເຂື່ອນ ໃຫ້ພີ່ນ້ອງທີ່ຢູ່ຕາມແຄມເຊ ຫຼືວ່າຮິມແມ່ນ້ຳເຊ ກະໃຫ້ເຝົ້າລະມັດລະວັງ ເພາະວ່າຢ້ານນ້ຳມັນຊິຂຶ້ນສູງນະພີ່ນ້ອງເອີຍ. ມີຂ່າວ ໂອ້ ເປັນຕາຢ້ານແຮງນະ. ບໍ່ແມ່ນຫາກະຫວ່ານປຸຍຫວ່າງອັນນັ້ນ ສອງມື້ກ່ອນພີ່ນ້ອງ ຫຼັງຈາກເຮົາຫວ່ານປຸຍແລ້ວກະຕົກມາຕອນແລງເນາະ ກາງຄືນ ບາດນີ້ຝົນມາຕົກໃສ່ ໜ້າເສຍດາຍແຮງ ຈັກມັນຊິເປັນແນວໃດແຫຼະຕອນນີ້. ມື້ນ້ຳຖ້ວມສອງມື້ກັບມື້ວານນີ້ ມື້ວານນີ້ນ້ຳເລີ່ມຖ້ວມເລີ່ມຂຶ້ນແຫຼະ ແຕ່ວ່າມື້ນີ້ແມ່ນຖ້ວມເບິດທົ່ງໄຮ່ທົ່ງນາພີ່ນ້ອງ. ແຕ່ວ່າມັນຊິຖ້ວມສູງສ່ຳໃດ ຫຼາຍສ່ຳໃດ ຫຼືວ່າຖ້ວມຮອດໃສກະຖ້າເບິ່ງພີ່ນ້ອງເອີຍ. ເພາະວ່າບົວເງິນນະ ມື້ນີ້ແມ່ນບໍ່ທັນໄດ້ເມືອໄຮ່ເມືອນາ ຍັງໄປເຮັດທຸລະເນາະ ວຽກກັບເຂົາກ່ອນ ແລ້ວກະມາບ້ານພີ່ນ້ອງເອີຍ ກະເລີຍມາອັດຄລິບຢູ່ນີ້ເນາະ. ເຫັນຂ່າວສະພາບອາກາດພີ່ນ້ອງເອີຍ ເປັນຕາຢ້ານແຮງເນາະ ເພາະວ່າເມື່ອກ່ອນ ເພາະວ່າສະພາບອາກາດເພິ່ນແຈ້ງມາເນາະ ແຕ່ວັນທີ 11 ພີ່ນ້ອງ ແຕ່ວັນທີ 11 ຫາວັນທີ 13 ມິຖຸນາ ຫຼືວ່າເດືອນ 6 ນີ້ ເພາະວ່າມີການແຈ້ງຂ່າວ ເຂົາເຈົ້າວ່າຊິມີການມີພາຍຸເຂົ້າ ແລ້ວກະຊິມີການປ່ອຍນ້ຳເຂື່ອນພີ່ນ້ອງ ເຂື່ອນຢູ່ອັດຕະປື. ແຕ່ວ່າບົວເງິນຊິເບິ່ງກ່ອນວ່າແມ່ນເຂື່ອນຫຍັງນະ. ໄຟຟ້ານ້ຳຕົກທາງພາກກາງເນາະ ທາງບໍລິສັດ ອັນນີ້ເພິ່ນວ່າຊິອ່ານແຕ່ພຽງເພາະມັນສຳຄັນກ່ອນເດີພີ່ນ້ອງ. ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຫ້າເມືອງເນາະ ເພາະວ່າໃນອັດຕະປືເຮົາມັນມີຫ້າຕົວເມືອງເນາະ ມີຫ້າຕົວເມືອງຈັງຫວັດອັດຕະປື ໃຫ້ຊາບໃນວັນທີ 12 ນີ້ເນາະ ວັນທີ 12 ກະແມ່ນມື້ນີ້ເນາະ ວັນທີ 12 ມື້ນີ້ ຫຼືວ່າວັນທີ 12 ມິຖຸນາ ປີ 2025 ນີ້ ເພິ່ນວ່າມີການຄາດຄະເນປ່ອຍນ້ຳ ປ່ອຍນ້ຳ ປາດ ເຖິງບູມ 3 ເພິ່ນວ່າເນາະ. ບົວເງິນກະບໍ່ຮູ້ດອກວ່າບູມ 3 ນະມັນຄືຫຍັງເນາະ ບູມ 3 ບົວເງິນກະບໍ່ຮູ້ວ່າມັນ ບົວເງິນຊິອ່ານຖືກຫຼືບໍ່ ເພາະວ່າໜ້າຈະແມ່ນບູມແຫຼະ ເຂົາເຈົ້າຂຽນໂຕ B ແລ້ວກະໂຕ O ສອງໂຕ ແລ້ວກະໂຕ M ເນາະ ບູມ 3 ທັບ ບູມ 3 ຕໍ່ ທັບຕໍ່ວິນາທີເນາະ ບູມ 3 ຕໍ່ວິນາທີ. ດຽວຈັກໜ່ອຍຊິໄປເບິ່ງນ້ຳເຂື່ອນ ຫຼັງຈາກຄລິບນີ້ແລ້ວ ບົວເງິນກະຊິເຂົ້າໄປເບິ່ງ ໄປໃນເມືອງ ຊິເບິ່ງນ້ຳວ່າຂຶ້ນແຮງຫຼາຍສ່ຳໃດພີ່ນ້ອງເນາະ. ພຽງໃດລະ ບົວເງິນອ່ານບາງຢ່າງນີ້ເນາະ ເຂື່ອນໄຟຟ້າອາເລື່ອຍເນາະ ເຂື່ອນໄຟຟ້າອາເລື່ອຍນີ້ກະ ບົວເງິນກະບໍ່ເຄີຍເຫັນ ແລະກະບໍ່ເຄີຍໄດ້ຍິນຈັກເທື່ອ ເຂົາເຈົ້າຊິປ່ອຍນ້ຳບູມ 3 ທັບຕໍ່ວິນາທີ ເພິ່ນວ່າ ເຊິ່ງອາດໃຫ້ເຮັດປະລິມານນ້ຳມີການເພີ່ມຂຶ້ນຢ່າງກະທັນຫັນເນາະ ກະແມ່ນນ້ຳເຂື່ອນມັນຂຶ້ນໄວວາເດ້. ໃນບາງບ່ອນ ບາງພື້ນທີ່ ກະຄືບ້ານ ແບບວ່າບ່ອນພື້ນທີ່ມັນທີ່ ບ່ອນພື້ນທີ່ຕ່ຳເນາະ ນ້ຳມັນຊິຖ້ວມໄວຫັ້ນນະເນາະ ອາດເຮັດໃຫ້ມີນ້ຳຖ້ວມອ່າງ ນ້ຳຖ້ວມສຸ ດິນເຈື່ອນ ຕາຝັ່ງເຈື່ອນ ເປັນຕາຢ້ານແຮງອີ່ຫຼີເດ້ພີ່ນ້ອງ. ເຂົາເຈົ້າລົງຂ່າວເນາະ ລົງໃນຂ່າວ ເຈົ້າວ່າມັນຊິມີນ້ຳຖ້ວມອ່າງ ແລ້ວກະມັນຊິຂຶ້ນກະທັນຫັນນະ ມັນຊິອົບພະຍົບບໍ່ທັນເດ້ພີ່ນ້ອງ. ແຕ່ວ່າເພິ່ນກະມີການແຈ້ງເຕືອນມາເນາະ ແຕ່ມື້ວານນີ້ກະມີ ອັນນີ້ແມ່ນແຈ້ງເຕືອນຕອນເຊົ້າມື້ນີ້ເນາະ ປະມານ 29 ນາທີນີ້ ບົວເງິນເບິ່ງເຂົາເຈົ້າລົງ ນ້ຳຖ້ວມສຸ ດິນເຈື່ອນ ແລະ ຕາຝັ່ງເຊເຈື່ອນເນາະ ເພິ່ນວ່າ ພະແນກ ຮສສ ແຂວງ ເພິ່ນໄດ້ແຈ້ງມາພີ່ນ້ອງເອີຍ ວ່າຫ້າເມືອງ ຊາບ ແລະ ໃຫ້ແຈ້ງພໍ່ແມ່ປະຊາຊົນທີ່ຢູ່ອາໄສຢູ່ຕາມແຄມເຊ ຫຼືວ່າແຄມແມ່ນ້ຳລຳເຊຕ່າງໆ ໃຫ້ຊາບຂໍ້ມູນຂ່າວສານ ແລະ ມີສະຕິລະວັງຕົວ ພ້ອມປ້ອງກັນ ແລະ ກະກຽມຮັບມືກັບເຫດການໄພພິບັດທີ່ອາດເກີດຂຶ້ນໃຫ້ທັນເວລາເນາະ. ກະແມ່ນເພິ່ນດີ ຄືຖືວ່າດີແຫຼະພີ່ນ້ອງ ທີ່ເພິ່ນໄດ້ແຈ້ງມາຈັ່ງຊີ້ພີ່ນ້ອງເອີຍ. ເພາະວ່າໃນຂ່າວເນາະ ສະພາບອາກາດ ພະຍາກອນອາກາດນີ້ກະມີພາຍຸເຂົ້າພີ່ນ້ອງ ພາຍຸເຂົ້າທາງຝັ່ງ ສປປ ລາວເຮົາ ທາງພາກໃຕ້ນີ້ກະມີພີ່ນ້ອງເອີຍເນາະ. ກະເພິ່ນໃຫ້ລະວັງ ແລະ ແຈ້ງເຕືອນເນາະ ທາງອັດຕະປື ເຊກອງ ແລ້ວຈະອີ່ຫຍັງລະ ຈຳປາສັກບໍ ເບິ່ງ ດຽວບ່າວເງິນຊິອ່ານອີກເທື່ອໜຶ່ງ ກະມີຫຼາຍຂ່າວຢູ່ເນາະ. ເບິ່ງວ່າມັນຢູ່ ເພິ່ນວ່າສາລະວັນ ເຊກອງ ອັດຕະປື ເພາະວ່າຊິມີນ້ຳຖ້ວມເນາະ. ແລ້ວກະໄຊຍະບູລີນີ້ກະຢູ່ແຂວງເໜືອສຸດແຫຼະ ອາດຈະເກີດມີດິນເຈື່ອນ ມີຫຍັງເກີດຂຶ້ນຫັ້ນນະເນາະ. ໂອ້ຍ ພີ່ນ້ອງເອີຍ ເປັນຕາຢ້ານແຮງເນາະ. ໃນຂ່າວສະພາບອາກາດເພິ່ນນີ້ວ່າແຈ້ງເຕືອນຝົນຕົກໜັກ ດິນເຈື່ອນ ແລະ ນ້ຳຖ້ວມຊຸໃນໄລຍະເວລາວັນທີ 11 ຫາ 13 ນີ້ ແຕ່ມື້ວານນີ້ ຂ່າວອັນນີ້ເນາະ ເຂົາເຈົ້າແຈ້ງເຕືອນມາ ເພິ່ນວ່າວັນທີ 13 ມິຖຸນາ 2025 ຫຼືວ່າ 2025 ພີ່ນ້ອງ. ເນື່ອງຈາກຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນໄດ້ພາດຜ່ານຢູ່ເຂດພາກເໜືອຕາເວັນຕົກ ລົງຫາພາກກາງ ແລະ ພາກໃຕ້ຂອງປະເທດລາວ ເພິ່ນວ່າເນາະ. ປ່ອງເຂົ້າສູ່ລົມພາຍຸເຂດຮ້ອນເນາະ ວູທິບບໍ ພາຍຸວູທິບບໍ ຫົວທີໜຶ່ງ ເພິ່ນວ່າ. ເປັນຕາຢ້ານພີ່ນ້ອງ ຢູ່ບ້ານເຮົານະ ຖ້າບໍ່ມີພາຍຸ ຖ້າບໍ່ມີພາຍຸບໍ່ ອັນນີ້ມັນຕົກທຳມະດາ ມັນຊິບໍ່ຖ້ວມພີ່ນ້ອງເອີຍເນາະ. ແຕ່ວ່ານີ້ນີ້ມັນແຕ່ລະເທື່ອນະພີ່ນ້ອງ ແຕ່ລະເທື່ອນະ ຕົກກະຕົກຢູ່ ຕົກທຳມະດາກະບໍ່ຖ້ວມຮ້າຍແຮງ. ແຕ່ວ່າປີນີ້ນີ້ຄືຮູ້ສຶກວ່າຫຼາຍເທື່ອແລ້ວເນາະ ສາມສີ່ເທື່ອ ແລ້ວກະນ້ຳຊິເລີ່ມຖ້ວມ ເຮັດໄຮ່ເຮັດນາປີນີ້ກະບໍ່ຮູ້ວ່າຊິໄດ້ເຂົ້າກິນຫຼືບໍ່ ບໍ່ຮູ້ວ່າຊິລຸກທຶນລຸກຮອນເຮົາຫຼືບໍ່ພີ່ນ້ອງເນາະ. ກະຍັງດີພີ່ນ້ອງເອີຍ ຄັນບໍ່ພໍ່ເຖົ້າເອົາລົດອົບພະຍົບກ່ອນມື້ວານນີ້ກະ ມື້ນີ້ກະຊິບໍ່ທັນນະ ເພາະວ່ານ້ຳມັນ ນ້ຳຫ້ວຍນ້ຳຮ່ອງນະພີ່ນ້ອງ ນ້ຳປ່າແຖວບ້ານແຖວທົ່ງນາເຮົາມັນໄວພີ່ນ້ອງເອີຍ ຝົນມັນຕົກເບິດມື້ເບິດຄືນພີ່ນ້ອງເອີຍ ນ້ຳມັນມາໄວ. ພໍດີລາວກະເອົາລົດຍ້າຍໄປໄວ້ບ່ອນພື້ນທີ່ສູງເນາະ ຝາກນຳອ້າຍເອັນ ເພາະວ່າຢູ່ແຖວໜ້າບ່າວເງິນນະເນາະ ແຖວນັ້ນນະ ຝົນຕົກສ່ຳໃດສ່ຳໜຶ່ງນະເນາະ ນ້ຳກະເຕັມຫ້ວຍເຕັມຮ່ອງແຫຼະ ຖ້າຕົກເບິດມື້ເບິດເວັນກະຖ້ວມທົ່ງໄຮ່ທົ່ງນາພີ່ນ້ອງ. ກະຫຼາຍເທື່ອຫຼາຍຄັ້ງແຫຼະພີ່ນ້ອງເອີຍ ໄດ້ເສຍເງິນສ້ອມລົດ ຍ້ອນວ່ານ້ຳຂຶ້ນຫຼາຍພີ່ນ້ອງ ນ້ຳຖ້ວມບໍ່ທັນນະ. ບາງທີຝົນຕົກແລ້ວເຮົາກະກວ່າຊິມາແຕ່ບ້ານຮອດນາ ເມືອຮອດຫັ້ນກະນ້ຳຖ້ວມເບິດແລ້ວ ລົດກະເອົາໄປບໍ່ທັນພີ່ນ້ອງເນາະ. ຫຼາຍເທື່ອແຫຼະພີ່ນ້ອງ ເສຍດາຍແຮງຕອນນີ້ເນາະ ກະຄືເສຍດາຍທີ່ບ່າວເງິນນະຊື້ປຸ໋ຍມາໃໝ່ໆ ແລ້ວໄປຫວ່ານໃສ່ເນາະ. ມື້ນັ້ນມື້ຫວ່ານປຸ໋ຍກະບໍ່ໄດ້ເບິ່ງສະພາບອາກາດເດ້ພີ່ນ້ອງ ບໍ່ໄດ້ເບິ່ງຂ່າວເພິ່ນລົງວ່າຊິມີພາຍຸມາບໍ່ ຊິມີຝົນມາບໍ່ນະເນາະ ກະເລີຍຕັດສິນໃຈຫວ່ານປຸ໋ຍເລີຍມື້ນັ້ນເນາະ. ກະມີຝົນຢູ່ ບໍ່ຄິດວ່າມັນຊິມີພາຍຸ ເບິດພີ່ນ້ອງເອີຍ ຊິໄດ້ຊື້ໃໝ່. ຖ້າວ່າມັນຖ້ວມສາມຄືນນີ້ ກະບໍ່ຮູ້ວ່າຫຼັງຈາກນ້ຳຖ້ວມ ບໍ່ຮູ້ວ່າມັນຊິເປັນແນວໃດ ກົກກາເຮົາເນາະ. ອັນນີ້ສອງຄືນກັບຄືນນີ້ນະ ເພາະວ່າຝົນກະຍັງຕົກຢູ່ ແຕ່ກະຕອນແລງນ້ຳກະຊິຫຼາຍກວ່າເກົ່າພີ່ນ້ອງ. ມີແຕ່ຖ້າເບິ່ງ ບ່າວເງິນກະແບບວ່າຈັກຊິເວົ້າຈັ່ງໃດລະ ເສຍດາຍ ແຕ່ວ່າເຮົາເຮັດຫຍັງບໍ່ໄດ້ ເພາະວ່າເຮົາເຮັດນາມັນຢູ່ພື້ນທີ່ມໍ່ຫ້ວຍມໍ່ຮ່ອງ ກະຕ້ອງຮັບກັບສິ່ງທີ່ມັນເກີດຂຶ້ນນະພີ່ນ້ອງ. ປີນີ້ບໍ່ຮູ້ວ່າຊິໄດ້ກິນເຂົ້ານ້ຳຊຳປາ ຍ້ອນແຫ້ງຍ້ອນເຫື່ອ ເຮົາຊິເຮັດໄຮ່ເຮັດນາຫຼືບໍ່ນະເນາະ. ປີກາຍກະບໍ່ເຖິງຂະໜາດນີ້ນະ ປີກາຍຖ້ວມມື້ໜຶ່ງກະລົງແລ້ວ ອັນນີ້ຈົນວ່າສອງມື້ພຸ້ນແຫຼະ ຮອດວັນທີ 13 ມື້ອື່ນ ພາຍຸຕາມເພິ່ນແຈ້ງເຕືອນມານະ ທາງສະພາບອາກາດເພິ່ນເນາະ. ມື້ອື່ນວັນທີ 13 ກະຍັງອີກມື້ໜຶ່ງ ມື້ແລງກະຝົນຊິຕົກຕື່ມນີ້ ກະຈັກຊິເປັນແນວໃດ. ດຽວຕອນແລງນະ ບົວເງິນຊິໄປເບິ່ງນ້ຳເຂື່ອນເຂົາເຈົ້າປ່ອຍເນາະ, ຈະມີເຂື່ອນເຊກະໝານ ແລະກະເຂື່ອນຢູ່ພຸ້ນ ເຂື່ອນອາເລື່ອຍເນາະ. ເພິ່ນໄດ້ແຈ້ງມາ ແລ້ວເຮົາຊິໄປເບິ່ງສະພາບອາກາດ ແລະກະເບິ່ງສະພາບນ້ຳນຳກັນ ພີ່ນ້ອງເອີຍ. ບົວເງິນກະຊິໄປເບິ່ງໂດຍຕາຕົວເອງຫັ້ນແຫຼະເນາະ ວ່ານ້ຳມັນຂຶ້ນຫຼາຍສ່ຳໃດ, ເພາະວ່າເຫັນແຕ່ໃນຄລິບເຂົາເຈົ້າລົງຫັ້ນນະເນາະ, ໃນຄລິບ ຫຼືວ່າໃນຮູບພາບກະທີ່ໝູ່ເພື່ອນລົງທີ່ຢູ່ໃນເຂດພື້ນທີ່ໝໍ້ແມ່ນ້ຳລຳເຊນະ, ເຫັນເຂົາເຈົ້າລົງວ່ານ້ຳຂຶ້ນແຮງຂຶ້ນໄວນະພີ່ນ້ອງ. ດຽວຈັກໜ່ອຍພີ່ນ້ອງເອີຍ ຖ້ານ້ອງຄິງມາແຕ່ເມືອງເກົ່າແລ້ວ ເຮົາຊິອອກໄປໃນເມືອງອີກເທື່ອໜຶ່ງ ໄປເບິ່ງນ້ຳເຊ ນ້ຳເຂື່ອນເຂົາເຈົ້າປ່ອຍ ພີ່ນ້ອງເອີຍ ວ່າຂຶ້ນຫຼາຍສ່ຳໃດເນາະ. ໃນພື້ນທີ່ທີ່ບົວເງິນຢູ່ນະຕອນນີ້ນະ ກໍບໍ່ເປັນຫຍັງ ເພາະວ່າມັນເປັນພື້ນທີ່ສູງ, ນ້ຳຖ້ວມຫຼາຍສ່ຳໃດກໍມາບໍ່ຮອດພີ່ນ້ອງເນາະ, ມາບໍ່ຮອດ. ແຕ່ວ່າຕັ້ງແຕ່ບົວເງິນເກີດໄດ້ໃຫຍ່ມາ ແມ່ນຢູ່ພີ້ແມ່ນນ້ຳບໍ່ເຄີຍຖ້ວມ ບໍ່ມາຮອດຈັກເທື່ອ. ແຕ່ວ່າຢູ່ໄຮ່ຢູ່ນານະ ເສຍດາຍແຕ່ເຂົ້າໄຮ່ເຂົ້ານາພີ່ນ້ອງເນາະ, ໜີພົ້ນແຕ່ໂຕ ແຕ່ວ່າເຂົ້າ ຫຼືວ່າລົດເຮົາກໍຍັງຢູ່ນາພີ່ນ້ອງເນາະ, ພົ້ນແຕ່ໂຕ. ໂດຍພີ່ນ້ອງ ຄລິບນີ້ກໍຈົບພຽງສ່ຳນີ້. ຂອບຄຸນຂອບໃຈເດີພີ່ນ້ອງທີ່ເຂົ້າມາຮັບເບິ່ງຮັບຊົມຮັບຟັງພີ່ນ້ອງ, ຂອບຄຸນຫຼາຍໆ. ຂໍໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ທັງພີ່ນ້ອງພາຍໃນ ແລະກໍຕ່າງປະເທດພີ່ນ້ອງເອີຍ, ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ສະບາຍດີ ບາຍບາຍ.